ກາບສະບາຍດີພີ່ນ້ອງ ຍາມແລງຄືເກົ່າ. ໂອ້ຍ ຍັງຢູ່ຖຽງໄຮ່ຖຽງນາພຸ້ນພີ່ນ້ອງເອີຍ ຍັງຢູ່ໂຄກຢູ່ປ່າ ຍັງຢູ່ດອນຢູ່ທົ່ງພີ້ແຫຼະ. ມື້ນີ້ຫາ ສືບຕໍ່ປະຕິບັດວຽກຄືເກົ່າພີ່ນ້ອງ. ເມື່ອຍມື້ນີ້ ໃກ້ຊິແລ້ວແຫຼະ ຂ້ອນຂ້າງຊິແລ້ວແຫຼະ ວຽກງານກໍໄດ້ ກໍຊິສຳເລັດແລ້ວລະ ແຕ່ກໍເມື່ອຍ ແສງບໍ່ຢາກມີພີ່ນ້ອງເອີຍ ໜ້າຕາກໍຈັກດຳແດ່ຫັ້ນແຫຼະ ຢູ່ໂຄກ. ມື້ນີ້ຍາດພີ່ນ້ອງ ຫຼືວ່າໝູ່ຄູ່ ພໍ່ຮັກແມ່ຮັກເພິ່ນຂອງຕ້ອນໃຫ້ມື້ນີ້ ຫຼັງຈາກເດີນດົງເດີນຖຽງໄຮ່ຖຽງນາເນາະພີ່ນ້ອງເນາະ ໃນການລົງສຳຫຼວດພົນລະເມືອງຫັ້ນແຫຼະ ກໍຢາກວ່າສຳເລັດໄປແລ້ວກໍໄດ້ ຂ້ອນຂ້າງ 80% ແລ້ວແຫຼະ ຂ້າພະເຈົ້າກໍໄດ້ ກໍຊິສຳເລັດແລ້ວແຫຼະ. ມື້ນີ້ໄດ້ຂອງຝາກ ມື້ນີ້ໄດ້ບັກກ້ວຍສຸກ ໝາກຫຸ່ງເຮີມ ພີ່ນ້ອງເອີຍ ເພິ່ນເອົາໃຫ້ ເພິ່ນຕ້ອນເດ້. ຫິ້ວໜັກເຕີບ ເພື່ອຊິຮອດບ່ອນຈຸດພັກລົດ ເພິ່ນເອົາກ້ວຍໃຫ້. ເປັນຫຍັງມື້ນີ້ຈັ່ງວ່າຈັ່ງໃສ່ຜ້າປິດປາກວ່າຊັ້ນເນາະ ມັນລົມພີ່ນ້ອງເອີຍ ອາກາດລົມ ເຮັດໃຫ້ສົບເຮົາແຕກ ສົບແຕກ ແສງກໍຢາກມືດແດ່. ພີ້ແຫຼະ ຢູ່ຖຽງໄຮ່ຖຽງນາເພິ່ນພີ້ແຫຼະ ພີ່ນ້ອງປ້ອງປາຍ ຄືເກົ່າມື້ນີ້ ສືບຕໍ່ ມື້ອື່ນກໍສືບຕໍ່ ຈົນກວ່າຈະສຳເລັດພີ່ນ້ອງເອີຍ. ເມືອກໍເດີພີ່ນ້ອງເດີ ຄ່ຳແລ້ວ ຍ່າງຢູ່ໂຄກຢູ່ປ່າພີ້ ກຳລັງຊິເຂົ້າເມືອບ້ານ ເມືອບ່ອນຈອດລົດ. ມື້ນີ້ໂຈະສ່ຳນີ້ກ່ອນ ມື້ອື່ນສືບຕໍ່. ຝາກກົດຕິດຕາມເດີພີ່ນ້ອງເດີ ກົດໄລກົດແຊໃຫ້ເດີ ເປັນແຮງຈິດແຮງໃຈເຮັດຄລິບຕໍ່ໄປເນາະພີ່ນ້ອງ. ມື້ນີ້ ເມື່ອຍ.